ສະບາຍດີທຸກທ່ານ ມາພົບກັນອີກແລ້ວເນາະ ທີ່ມາໃນວິດີໂອນີ້ກໍຈະມາແນະນຳວິທີການກວດເບິ່ງຍອດລາຍໄດ້ເນາະ. ກ່ອນອື່ນໝົດໃຫ້ເຂົ້າໄປແອັບກ່ອນເນາະ ແລ້ວມັນຈະອອກໜ້ານີ້ເນາະ. ເມື່ອເຮົາເຂົ້າໜ້ານີ້ແລ້ວ ໃຫ້ເຮົາເລືອກທີ່ບໍລິການເນາະ. ຈາກນັ້ນສັງເກດເຫັນຢູ່ທາງຂວາມືຈະມີເມນູໂຕທີສອງເນາະ ເອີ້ນວ່າລາຍໄດ້ ເຮົາກໍຄລິກເຂົ້າໄປເລີຍ. ໃນຫ້ອງລາຍໄດ້ໂຕນີ້ເນາະ ເຮົາກໍຈະເຫັນລາຍໄດ້ທັງໝົດເນາະ ຕາມແຜນການຕະຫຼາດຂອງບໍລິສັດເວັນເຈີເນາະ. ໃນນີ້ກໍຈະມີໂບນັດການຕະຫຼາດເນາະ, ໂບນັດບໍລິຫານ, ໂບນັດການເຕີມເງິນ, ໂບນັດ 0.3%, ໂບນັດຈາກສະມາຊິກເນາະ ແລະ ການຄຳນວນໂບນັດເນາະ, ການເບີກລາຍໄດ້. ທີນີ້ເຮົາຈະມາເບິ່ງໂບນັດການຕະຫຼາດກັນກ່ອນເນາະ, ຄລິກເຂົ້າໄປເລີຍ. ກຳລັງໂຫຼດເນາະ, ອັນນີ້ກໍຈະເປັນບິນຕ່າງໆທີ່ວ່າເຮົາໄດ້ຮັບເນາະ. ໂອເຄ ອອກກ່ອນ, ຈາກນັ້ນເຮົາເຂົ້າໄປທີ່ໂບນັດບໍລິຫານ. ເພາະວ່າແຕ່ລະຢ່າງອັນນີ້ບໍ່ມີຂໍ້ມູນເທື່ອເນາະ, ຈະເປັນລະຫັດທີ່ວ່າເຂົາເຈົ້າຫຼິ້ນໃໝ່ເນາະ, ຂໍແນະນຳໃຫ້ທຸກທ່ານ. ໂບນັດການເຕີມເງິນເນາະ, ເຮົາເຕີມຕອນໃດເວລາໃດເນາະ, ເຮົາສາມາດກົດເຊັກເບິ່ງໄດ້ໃນນີ້ເນາະທຸກທ່ານ. ຕໍ່ມາກໍຄືໂບນັດ ເອີ້ນວ່າຈາກສະມາຊິກເນາະ, ຈາກສະມາຊິກເຮົາເຂົ້າໄປເບິ່ງໄດ້ເລີຍວ່າເຮົາໄດ້ຈາກສະມາຊິກແບບໃດເນາະ. ອັນນີ້ຄືຊັ້ນທີໜຶ່ງເນາະ, ເຮົາໄດ້ໄປທີ່ 1,230 ກີບເນາະ, ຍອດການເຕີມກໍຄື 36 ຄັ້ງ, ລວມທັງເບິດຢູ່ທີ່ 410,000 ກີບ, ກໍຈະປະມານນີ້ເນາະ. ທີນີ້ເນາະ ຕໍ່ໄປເຮົາຈະມາແນະນຳເມນູການຄຳນວນໂບນັດບໍລິຫານ. ເມື່ອກີ້ນີ້ເຮົາເຂົ້າໄປບ່ອນໂບນັດບໍລິຫານ ຍັງບໍ່ເຫັນຫຍັງເທື່ອແມ່ນບໍ່? ສະນັ້ນຕໍ່ໄປເຮົາຈະໄປຄຳນວນໂບນັດບໍລິຫານກັນກ່ອນ, ເພາະວ່າໂບນັດບໍລິຫານນີ້ແມ່ນເຮົາສາມາດຄຳນວນໄດ້ດ້ວຍຕົວເອງເນາະ, ເຮົາຢາກໄດ້ຕອນໃດກໍເຂົ້າໄປຄຳນວນເລີຍ. ເພື່ອບໍ່ເປັນການເວົ້າຫຼາຍເນາະ, ເຮົາເຂົ້າໄປຄຳນວນໄປພ້ອມໆກັນເລີຍເນາະ. ປິງກໍຈະເດ້ງອອກມາໜ້ານີ້ເນາະ, ເຊິ່ງເຮົາຈະສັງເກດເຫັນຄະແນນກຸ່ມ A ຢູ່ທີ່ 1 ລ້ານເນາະ, ຄະແນນກຸ່ມ B 1,250,000 ກີບ. ເງິນມຸງນີ້ເນາະ ຄູນໃຫ້ເຮົາ 10% ຄືຄ່າບໍລິຫານເນາະ, ເຮົາກໍຄຳນວນຈັບຄູ່ໄປເລີຍເນາະ. ຖ້າວ່າຄະແນນເຮົາມີ ຖືວ່າດຸ່ນດ່ຽງກັນທັງຝັ່ງ A ແລະກໍຝັ່ງ B ເຮົາກໍຄລິກເຂົ້າຄຳນວນປຶບ ເງິນກໍຈະອອກມາຢູ່ທີ່ຫ້ອງ V Point ເນາະ. ຖືວ່າຫ້ອງໜ້າຫຼັກ ເປັນເງິນທີ່ເຮົາສາມາດໂອນເຂົ້າບັນຊີທະນາຄານຂອງເຮົາໄດ້ ກໍຄລິກຄຳນວນເລີຍເນາະ. ປິງເນາະ ເອີ້ນວ່າທ່ານຕ້ອງການຄຳນວນຈັບຄູ່ແທ້ຫຼືບໍ່? ເຮົາກໍຄລິກຕົກລົງເລີຍເນາະ. ເມື່ອເຮົາພ້ອມທີ່ຈະໃຫ້ມັນຄຳນວນເນາະ ກໍຄລິກຕົກລົງເລີຍ. ໂອເຄເນາະ ການຄຳນວນຈັບຄູ່ສຳເລັດ ຄລິກຕົກລົງເນາະ. ອັນນີ້ກໍຖືວ່າເຮົາໄດ້ໄປເນາະ 100,000 ກີບ. ຈະສັງເກດເຫັນເນາະ ຄະແນນກຸ່ມ A ຍັງເຫຼືອ 0 ຄະແນນກຸ່ມ B ຍັງເຫຼືອ 250,000 ເນາະ. ອັນນີ້ຄືວ່າເຮົາລໍຄະແນນກຸ່ມ A ມາ ແລ້ວເຮົາຈຶ່ງຄຳນວນໄດ້ເນາະ. ຖືວ່າມັນຈະບາລານກັນ. ລອງກັບໄປເບິ່ງເນາະວ່າເງິນເຂົ້າແລ້ວບໍ່ ເຂົ້າໄປໜ້າຫຼັກ. ໂອເຄເນາະ ລໍຖ້າໜ້ອຍໜຶ່ງເນາະ. ກໍມາຮອດນີ້ກໍຖືວ່າໝົດເນາະ ໝົດພຽງເທົ່ານີ້. ທ່ານໃດທີ່ວ່າບໍ່ເຂົ້າໃຈເນາະ ກໍສາມາດທັກຖາມຄົນທີ່ແນະນຳທ່ານມາໄດ້ເລີຍເນາະ ຫຼືຈະຕິດຕໍ່ສອບຖາມຂ້າພະເຈົ້າສ່ວນໂຕໄດ້ເນາະ. ເບີຕິດຕໍ່ຈະຢູ່ທາງລຸ່ມຂອງວິດີໂອນີ້. ສຳລັບວິດີໂອນີ້ເນາະ ຂໍຈົບພຽງເທົ່ານີ້ ແລ້ວເຮົາມາພົບກັນໃນວິດີໂອຕໍ່ໆໄປ. ຂໍຂອບໃຈ.